ກາບທັກທາຍສະບາຍດີເນາະພີ່ນ້ອງ, ທັກທາຍສະບາຍດີໃນຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ມື້ທີສາມ ນອນນາ. ເມື່ອຄືນນີ້ຝົນຕົກ ແລ້ວກໍລົມແຮງ, ຕື່ນເຊົ້າມາອາຍຝົນ ຂຶ້ນຕາມພູເຂົາ ອາຍນ້ຳເນາະ. ບັນຍາກາດສົດຊື່ນແຈ່ມໃສຂະໜາດ. ມື້ນີ້ກະປ້າຈ້ອຍເອົາຄົນມາດຳນາຊ່ວຍລະພີ່ນ້ອງເອີຍ, ວ່າເພິ່ນຊິຈ້າງ. ເຂີຍນາດີກະອອກນຳ ອອກຊ່ວຍກັນ ເພາະວ່າກ້າກະຫຼົກໄດ້ຫຼາຍແລ້ວ. ແມ່ນ້ອງລິສາລົງໄປດຳແຕ່ເຊົ້າ, ເຂີຍນາດີຍັງໜຶ້ງເຂົ້າເຮັດຢູ່ເຮັດກິນ ແລ້ວກະຊິໄດ້ລົງໄປຄາດນາ. ແມ່ນ້ອງລິສາກຳລັງດຳຢູ່. ໂອ້ ມາແລ້ວພີ່ນ້ອງ, ຄົນງານມາແລ້ວ. ນູ່ນ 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 ກຳລັງໄຫຼມາ. ແລ້ວຝົນຕົກເນາະ, ຫາກູເມືອນອນແຈບ. ເຮັດໄດ້ຊະ ມີໄປສັ່ງກິນຫັ້ນ. ບໍ່ມີຫຍັງເດ້. ນີ້ເດ້ ປັ່ນເຂົ້າເດ້. ເຂົ້າໄກ່ເລີຍ. ໂອ້ ເອົາໄກ່ມາໃສ່ເນາະ. ຄົນງານມາຮອດແລ້ວພີ່ນ້ອງເອີຍ, ມາຮອດກໍຖາມຫາຂອງຢູ່ຂອງກິນ. ບໍ່ມີແຫຼະ ເຮົາກໍໄດ້ ຢູ່ຖຽງນາກໍບໍ່ໄດ້ໄປການ ໄປກໍບໍ່ໄດ້ ແມ່ອິດສາຢ້ານຜູ້ດຽວ. ໂອ້ ເຕັງແຫຼະ. ໂອ້ ຢ້ານຜີເພິ່ນວ່າ. ຄັນມີເຂົາວັນລົງມານອນພີ້ຊິສະບາຍແຫຼະ, ມີໝູ່ນອນນະ. ໄດ້ໄປການໄກລະ ອັນນີ້ໄປບໍ່ໄດ້. ຢ້ານບໍ່? ເມຍນີ້ຢ້ານເນາະ. ຢ້ານ ຈັກຊິຢ້ານຫຍັງ ກາງທົ່ງກໍໄດ້ວ່າ. ເຂົ້າຍັງບໍ່ສຸກຊ້ຳນີ້. ຖາມຫາກິນເຂົ້າແລ້ວ ບໍ່ຢາກກໍໄດ້. ກຽມອາຫານມາແຕ່ເຮືອນພຸ້ນລາວສະບາຍ, ປາກະປ໋ອງເດືອດ. ໄດ້ໃສ່ກະໂຕະ ມີກະໂຕະ ບໍ່ມີນະ, ຕັ້ງເລີຍ ກິນກາງເດີ່ນເລີຍ ແບບສະບາຍເລີຍ. ມາໄດ້ ຂຶ້ນມາໄດ້ເລີຍ. ຂຶ້ນມາ ຂຶ້ນມາ ກິນເຂົ້າກິນນ້ຳກ່ອນ. ເຂົ້າຖ່າຍນະ ກິນເຂົ້າອີ່ມແລ້ວ ຖ່າຍສົ່ງຖ່າຍ. ມາຟັງກັນລະຈົນນະ. ມາເດີ. ຈັ່ງພະຍາປະນະ. ຕອນນີ້ກຳລັງກິນເຂົ້າພີ່ນ້ອງ, ກິນເຂົ້າເຊົ້າແລ້ວກໍຊິໄດ້ລົງດຳນາ ເພາະວ່າເພິ່ນມາແຕ່ບ້ານນາດີພຸ້ນ ມາກິນເຂົ້າເຊົ້າຢູ່ພີ້ເລີຍ. ຕອນນີ້ກໍກຳລັງດຳນາພີ່ນ້ອງເອີຍ. ໂອ້ ຫຼາຍຄົນ ແລ້ວລະໄຮ່ໜຶ່ງລະ. ຫຼັງຈາກກິນເຂົ້າອີ່ມກະລົງມາດຳນາລະ ຕອນນີ້ກະ. ມື້ນີ້ໄດ້ຄົນງານມາຫຼາຍພີ່ນ້ອງເອີຍ, ກະດຽວມາລຸ້ນນຳກັນວ່າມື້ນີ້ຊິດຳນາໄດ້ຈັກໄຮ່ເນາະ ໃນມື້ໜຶ່ງ. ໂອ້ ມາຊ່ວຍກັນນະ ດຳມືດຳໄດເນາະ ເຮັດໄດ້ຊະ ຫຼາຍຄົນພີ່ນ້ອງເອີຍ ມັນກະໄວແດ່ຈັກໜ້ອຍໜຶ່ງ ດີກວ່າຄົນດຽວ. ມື້ລະບັນເລງເນາະ ມື້ນີ້ລະ ມື້ນີ້ກະສະຫຼະເວລາມາຊ່ວຍກັນຊະ. ເຮັດໄດ້ຊະ ຂອບໃຈຫຼາຍໆ ຂອບໃຈລ່ວງໜ້າ. ຫຼາຍຄົນພີ່ນ້ອງ ກໍຈະໄວແດ່ຈັກໜ້ອຍ ກໍຖືວ່າເປັນການດີຢ່າງໜຶ່ງ ດຳນາສາມັກຄີ. ເອົາ ຄຸນແມ່ນ້ອງອິສາ ເຮັດ ແມ່ນ້ອງລິສາລົງດຳແຕ່ເຊົ້າພຸ້ນພີ່ນ້ອງ ຕື່ນມາກໍລົງດຳນາເລີຍ. ການທີ່ເຮົານອນຢູ່ນາກໍດີໄປອີກແບບໜຶ່ງເນາະ ເພາະວ່າເຮົາຊິໄດ້ລົງແຕ່ເຊົ້າ ແລ້ວກໍໄດ້ເຊົາເມື່ອຍນຳ ບໍ່ໄດ້ຍ່າງເສຍເວລາມາແຕ່ບ້ານ. ເອົາ ມາ ມາ ພີ່ນ້ອງ ກິນເຂົ້າ ກິນເຂົ້າສາມັກຄີເນາະ ໃນຕອນສາຍໆ. ອັນນີ້ກໍເປັນພາບບັນຍາກາດໃນຕອນກິນເຂົ້າພີ່ນ້ອງເອີຍ ຕອນສາຍ ຕອນນີ້ກໍເປັນເວລາ 11 ໂມງເຄິ່ງພໍດີ. ທາງທີມງານເຮົາກໍຂຶ້ນມາກິນເຂົ້າກິນນ້ຳ ພັກຜ່ອນຢ່ອນກາຍຈັກໜ້ອຍໜຶ່ງພີ່ນ້ອງເອີຍ. ອາຫານກໍມີຫຼາຍຢ່າງຢູ່ເດ້ ນີ້ ແກງໜໍ່ໄມ້ ນີ້ກໍມີຊີ້ນໝູຫຍັງ. ໂອ້ ມື້ນີ້ພາເຂົ້າສາມັກຄີພີ່ນ້ອງເອີຍ ມາ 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 ນີ້ ນີ້ ນີ້. ຕອນເຊົ້ານີ້ແມ່ນດຳໄດ້ຫ້າ ຫົກ ເຈັດໄຮ່ພຸ້ນລະພີ່ນ້ອງເອີຍ ກໍຖືວ່າໄດ້ຫຼາຍພໍສົມຄວນຢູ່. ແຕ່ລະຄົນກໍຄືຊິແຊບຢູ່ດອກພີ່ນ້ອງ ເພາະວ່າກິນເຂົ້າຢູ່ປ່າຢູ່ດົງເນາະ ຫຼາຍຄົນນຳ ຍາດກັນ ເປັນອັນແຊບພີ່ນ້ອງເອີຍ ແມ່ນຫຍັງກະ. ໃສ່ຕອນ 1 ໂມງແຕ່ຄ່ອຍບໍ່ໄດ້ ເຂົາເຢັນເຂົາຢັນເນາະ. ເຈົ້າລະບໍ່ໄດ້ໜຶ້ງເຂົ້າມື້ເຊົ້ານີ້. ເລີຍ ຍິ້ມແຍ້ມກັນນະ. ເຮີ້ຍ ອາບນ້ຳແລ້ວລະບໍ່? ນີ້ແຫຼະເຂົ້າເຮົາ. ມາ ມາ ພີ່ນ້ອງ ກິນເຂົ້າ ຂໍອະນຸຍາດກິນເຂົ້າກິນນ້ຳກ່ອນເດີພີ່ນ້ອງເດີ. ໜໍ່ໄມ້ໃສ່ຜ້າບໍ່ໄດ້ກິນ ກໍຕ້ອງອົດເອົາ. ໄປເຊົາຖ້ວຍເລີຍ. ໄປກ່ອນ. ກິໂລໄປນະ ສອງສາມຂວດໄດ້ດອງ. ອ້າວ ເຕັກມີບໍ່ມີໄດ້ດອງເລີຍ ເບິ່ງໄດ້. ເອີຍ ບໍ່ມີກໍກິນນະດອງ. ດອງໃຫ້ກັບກິນ ບໍ່ກິນ. ຕອນນີ້ກໍກິນເຂົ້າອີ່ມແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ຢູ່ຖຽງນາ ລົມພັດເຢັນດີເນາະ. ພັກຜ່ອນຢ່ອນກາຍ ຈັກໜ້ອຍກໍຊິໄດ້ລົງສືບຕໍ່ພາລະກິດຄືເກົ່າພີ່ນ້ອງ ດຳນາ. ມື້ນີ້ກະຄົນງານມາຊ່ວຍຫຼາຍຢູ່ພີ່ນ້ອງ ກໍຖືວ່າໄດ້ຫຼາຍພໍສົມຄວນ ກໍດີໃຈ. ໜ້າຈະ ຖ້າມີນ້ຳກໍຄາດວ່າອີກຫ້າຫົກມື້ກໍໜ້າຈະແລ້ວ ຖ້າມີນ້ຳເດ້. ຖ້າບໍ່ມີນ້ຳກໍຕ້ອງໄດ້ລໍຖ້າຝົນຕົກພຸ້ນແຫຼະ. ນາດີຊິໄດ້ອອກເມືອບ້ານກ່ອນພີ່ນ້ອງ ເມືອສາກແບັດໂທລະສັບ ເພາະວ່າບໍ່ມີແບັດສາກ ບໍ່ມີໄຟສາກວ່າຊັ້ນຊະ. ຕ້ອງໄດ້ທ່ຽວເມືອສາກໂທລະສັບ ແລ້ວກໍກັບມາອີກ ເພື່ອທີ່ຈະມາຖ່າຍຄລິບນີ້ແຫຼະພີ່ນ້ອງ. ຖ້າລະບໍ່ໄດ້ຄລິບ ບໍ່ໄດ້ລົງ ບໍ່ໄດ້ຫຍັງແຫຼະ ຖ່າຍ ແບັດທີ່ຖ່າຍຢູ່ປັດຈຸບັນນີ້ກໍຍັງປະມານ 20 ເປີເຊັນ ຍາກພີ່ນ້ອງເອີຍ. ຕະກີ້ເຄີຍນາດີຊື້ແຜງໂຊລາເຊວມາ ທາງເຈົ້າຂອງຮ້ານເພິ່ນວ່າສາກແບັດໂທລະສັບໄດ້ວ່າ ດອກໄຟມັນ ບັດມາແລ້ວບໍ່ຕົງປົກ ລາວວ່າ ແຕ່ວ່າສາກໄດ້ ແຕ່ວ່າແບບເປັນແຜງມັນນະພີ່ນ້ອງ ສາກເຂົ້າໄປນະ ແບັດນະເຂົ້າ ແຕ່ວ່າເປີເຊັນແບັດນະບໍ່ຂຶ້ນຈັກເທື່ອ ມີແຕ່ສ່ຳເກົ່າ. ແສງແດດແຮງກໍຍັງບໍ່ຂຶ້ນ ສະແດງວ່າມັນໄຟບໍ່ແຮງບໍ່ ຫຼືວ່າຈັ່ງໃດ ມັນຫາກສາກເຮົາສຽບເຂົ້າໄປນີ້ ສຽງມັນນີ້ເຂົ້າ ມັນມີຂຶ້ນສະຖານະແບັດຈົບເຈືອ ແຕ່ແບັດມັນບໍ່ຂະຫຍັບຂຶ້ນເລີຍນະ ສ່ຳໃດສ່ຳນັ້ນ. ກໍເລີຍວ່າ ໂອ້ຍ ຊື້ມາພໍໄດ້ແຕ່ໄຕ້ພີ່ນ້ອງ ສະຫຼຸບແລ້ວໄຕ້ໄດ້ ແຕ່ສາກແບັດໂທລະສັບບໍ່ໄດ້ເນາະ ວ່າແລ້ວກໍໄດ້ ກໍເລີຍຕ້ອງໄດ້ກັບເມືອສາກແບັດຢູ່ເຮືອນ. ກໍສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງ ເອົາໄວ້ຕິດຕາມໄດ້ໃນ EP ໜ້າ ຕອນແລງໆ ພີ່ນ້ອງ ແລງໆ ກໍຊິໄດ້ລົງໄປດຳນາອີກ. ສຳລັບຄລິບນີ້ແມ່ນຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ ເຂີຍນາດີຊິຍ່າງອອກເມືອບ້ານກ່ອນ ເມືອສາກແບັດ ແລ້ວກໍຊິໄປຫຼັກ 6 ເລີຍ ໄປວຽກ. ພ້າວໄປພ້າວມາ ເພາະວ່າຕ້ອງແລ່ນ ກໍຕ້ອງໄດ້ມານອນນາອີກຄືເກົ່າຫັ້ນນະ. ຕອນແລງນ້ອງອາລິສາຊິເມືອບ້ານບໍ່? ບໍ່ນຸ້ຍ ນຸ້ຍ ຕອນແລງນອນນຳອີ່ພໍ່ບໍ່? ມີຖົງເສື້ອນ້ອຍເນາະ ແມ່ນຫຍັງລູກຢູ່ນີ້? ເມື່ອຄືນນີ້ນ້ອງອາລິສາບໍ່ໄດ້ນອນນຳ ດີເລີຍບໍ່ໄດ້ນອນນຳ. ເມື່ອຄືນນີ້ຝົນຕົກລົມແຮງ ເປັນຕາຢ້ານແທ້. ຕັ້ງແຕ່ຢູ່ມາກໍບໍ່ເຄີຍເຫັນລົມອີກປານນັ້ນເນາະ. ໂອ້ ອັນຖຽງນາຈົນສັ່ນແຫຼະ ຈັກແລ່ນໄປຫາຖຽງນາຕົວນັ້ນ ເພາະວ່າຢ້ານມັນປິວ. ໂອ້ ຜະລຶກ ເຂີຍນາດີວ່າ ເຂົ້າມາ ເຂົ້າມາ ເຂົ້າມາກອດ ເພິ່ນວ່າ ເຂົ້າມາກອດກໍບໍ່ທົນແລ້ວພີ່ນ້ອງ ອອກມາພີ້ອີກ ໄປກອດເສົາ ເສົາຕົວນີ້ ລົມມັນແຮງໂພດ ຢ້ານມັນປິວ ກອດເສົາໄວ້ກ່ອນ. ໂດຍ ໂດຍ ຖົງເສື້ອນ້ອຍລູກເນາະ. ຕົ້ນໄມ້ຫຼາຍຢູ່ນີ້ເນາະ ມັນເລີຍລົມມັນແຮງ. ໜຶ່ງມາກໍຢ້ານກົກໄມ້ຫັກທັບແດ່ ເພາະລົມແຮງ. ໂດຍ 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 ຫຍັງ ຖົງເສື້ອນ້ອຍບໍ່ລູກ? ໂອ້ ອັນນີ້ ນຸ້ຍໄດ້ຖົງເສື້ອນ້ອຍເນາະ ເອົາໄວ້ໃສ່ນົມບໍ່ລູກ? ເອົາໄວ້ໃສ່ນົມເດີລູກເດີ ຖົງເສື້ອນ້ອຍຫັ້ນເດີ. ລວມເປັນເທົ່າໃດຄ່າມັນຕົ້ນ? ແສນປາຍນີ້ແຫຼະ. ເອົາລູກ ບາຍບາຍໄວ້. ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ສຸດທ້າຍນີ້ກໍຕ້ອງກາບຂອບພະຄຸນ FC ທຸກໆທ່ານພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີເນາະ. ສຳລັບ EP ນີ້ຂໍຈົບໄວ້ພຽງເທົ່ານີ້ພີ່ນ້ອງເອີຍ. ຂໍກ່າວຄຳວ່າສະຫວັດດີ ສະບາຍດີ ບາຍບາຍ. ນຸ້ຍ ບາຍບາຍໄວ້ ບາຍບາຍເພິ່ນເອົາມືຈົດໂພງພີ່ນ້ອງ ຄັດນາ. ບາຍບາຍໄວ້ລູກໄວ້ ແລ້ວ ເພິ່ນອ້າງທ້ອງເພິ່ນ ເພິ່ນກິນຫຼາຍມື້ນີ້ພີ່ນ້ອງເອີຍ. ອັນນີ້ກໍຈະແມ່ນຜົນງານເຊົ້ານີ້ພີ່ນ້ອງເອີຍ. ເຊົ້ານີ້ກໍໄດ້ຫຼາຍພໍສົມຄວນຢູ່ ໄດ້ຫ້າຫົກເຈັດໄຮ່ນີ້ແຫຼະ. ຂຶ້ນໄປທາງພຸ້ນ ແຖວທາງລຸ່ມນີ້ແລ້ວ ແລ້ວຍັງແຕ່ເທິງພຸ້ນແຫຼະ ຂຶ້ນໄປພຸ້ນແຫຼະ. ຍັງນາປະມານເຈັດແປດໄຮ່ພີ່ນ້ອງເອີຍ. ນີ້ຍັງແຖວເທິງ ແຖວທາງລຸ່ມນີ້ແລ້ວເບິດແລ້ວ.